ສະບາຍດີ ມື້ນີ້ພີ່ນ້ອງ ມື້ນີ້ມາໂຮງຮຽນ ມາລົງໂປມໃຫ້ເພິ່ນ ມາລົງໂປມພີ່ນ້ອງ ເຈາະນ້ຳເບິ່ງວັນ ມາລົງໂປມມື້ນີ້ ມາກັບບ່າວທິດ ບ່າວທິດພີ່ນ້ອງ ມາໂຮງຮຽນທີ່ເຄີຍຮຽນມາ ແຕ່ ມ.1 ຮອດ ມ.7 ພີ່ນ້ອງເອີຍ ຄິດຮອດແຮງ ຄິດຮອດຫຼາຍໆ ໂຮງຮຽນຫຼັງ ຫັ້ນ ມ.7 ພີ່ນ້ອງ ແຕ່ກີ້ ມ.7 ຮຽນຢູ່ຫ້ອງ 72 ຈົບມາແຕ່ 2010 2015 2015 2014 ຈົບມາ ນີ້ກະຫຼາຍປີແລ້ວ ປະມານ 10 ປີແລ້ວ ຈົບມາ ຫາກຳລັງມາ ກຳລັງມາຢາມໂຮງຮຽນ ບໍ່ເຄີຍມາຈັກເທື່ອ ແຕ່ຮຽນຈົບແລ້ວ ບໍ່ຄ່ອຍໄດ້ມາ ຂີ່ຜ່ານຊື່ໆ ບໍ່ໄດ້ເຂົ້າມາໂຮງຮຽນຈັກເທື່ອ ມາຊຸດນີ້ກະຕ່າງເກົ່າຫຼາຍ ແຕ່ກີ້ບໍ່ມີເດີ່ນບ້ານຢູ່ນີ້ ເປັນເດີ່ນຊື່ໆ ອັນນີ້ມີເດີ່ນບ້ານ ເດີ່ນບ້ານຕົກບ້ານພີ່ນ້ອງ. ຄິດຮອດ ຄິດຮອດຄູອາຈານ ຄິດຮອດວັນເກົ່າໆ ພີ່ນ້ອງເອີຍ ໝູ່ສະໄໝຮຽນນຳກັນ ແຕ່ວ່າໄດ້ມາມື້ນີ້ກະໄດ້ຖືໂອກາດໄດ້ມາຖ່າຍເດີ ມາຖ່າຍ ມາລົງໂປມໃຫ້ເພິ່ນ ເພິ່ນຊິເອົາຂຶ້ນແທ່ງ. ໂປມອອກ ໂປມໃຫ້ມັນໃສ ໂປມນ້ຳໃຫ້ມັນໃສ ແຕ່ວ່າກະໃສແດ່ແຫຼະ. ນີ້ກະຮ້ານຄ້າ ແຕ່ກີ້ກະມີຮ້ານຄ້າຢູ່ນີ້ ຮ້ານຄ້າສອງຮ້ານ ດຽວນີ້ມີສາມຮ້ານ ໜຶ່ງ ສອງ ສາມ ແຕ່ກີ້ຫັ້ນບໍ່ມີຫ້ອງນ້ຳຢູ່ນີ້ ບໍ່ມີ ເພິ່ນມາເຮັດໃໝ່ ກີ້ມີຫ້ອງນ້ຳຫ້ອງດຽວຢູ່ນີ້ ຫ້ອງນ້ຳ. ໂອ້ ດີໃຈຫຼາຍ ດີໃຈຫຼາຍມື້ນີ້ ໄດ້ບ່າວທິດໃສແລ້ວບໍ່? ໃສແລ້ວ ໃສແລ້ວ. ໂອ້ ໃສແລ້ວ ປາເບິ່ງຫັ້ນ ປາເບິ່ງຫັ້ນ. ໂອ້ ໃສແລ້ວ ໃສແລ້ວ ໃສແລ້ວພີ່ນ້ອງ ໃສແລ້ວ. ນ້ຳແຫ້ງຢູ່ບໍ່ບ່າວທິດ? ແຫ້ງຢູ່ດອກ ນີ້ກະຮ້ານແມ່ຮັກ ຮ້ານປະທຳ ລຸງອຳ ພໍ່ຮັກ ຄາວສະໄໝຮຽນ ເງິນບໍ່ມີກະມາກິນເຂົ້າໄລ່ຢູ່ນີ້ ກິນກະປອກກະປຽກໄດ້ ບໍ່ມີເງິນແຕ່ກີ້ ລາວຮັກເຮົາຄືລູກ. ຫຼັງໃໝ່ແຕ່ຄາວຮຽນກະເປັນມາເຮືອນ ເປັນຫຼັງໄມ້ກີ້ ຫຼັງໄມ້ເບິດ ມີແຕ່ຫຼັງນີ້ ຫຼັງປູນ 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 ຫຼັງໄມ້ສອງຫຼັງແຕ່ກີ້ ຄາວຮຽນ ແຕ່ກີ້ກະບໍ່ທັນອ້ອມກຳແພງ ນີ້ອ້ອມໝົດແລ້ວ ຄັກຫຼາຍ ຫຼາຍພີ່ນ້ອງເອີຍ ຄັກຫຼາຍ. ໂອ້.